ກອງປະຊຸມເຜີຍແຜ່ເປົ້າໝາຍ ແລະ ມາດຕະການສ້າງແຂວງເປັນຫົວໜ່ວຍຍຸດທະສາດ, ສ້າງເມືອງເປັນຫົວໜ່ວຍເຂັ້ມແຂງຮອບດ້ານ ແລະ ສ້າງບ້ານເປັນຫົວໜ່ວຍພັດທະນາ ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 16 ພຶດສະພາ ປີ 2017 ຢູ່ທີ່ຫ້ອງປະຊຸມກອງບັນຊາການ ປກສ ເມືອງສິງ ເປັນກຽດເຂົ້າຮ່ວມຂອງທ່ານ ຄຳຜາຍ ເສົາຈັນທາ ກຳມະການພັກແຂວງ, ເລຂາພັກເມືອງ, ເຈົ້າເມືອງເມືອງສິງ, ທ່ານ ບຸນພວມ ສໍສຸພາບ ຮອງເລຂາພັກເມືອງ, ຮອງເຈົ້າເມືອງເມືອງສິງ, ມີຄະນະປະຈຳພັກເມືອງ, ກຳມະການພັກເມືອງ, ຫົວໜ້າຫ້ອງ, ຮອງຫ້ອງການ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນກອງປະຊຸມ, ທ່ານ ນາງ ຄຳແດງ ກອງຈຳປາ ຮອງພະແນກພາຍໃນແຂວງຫຼວງນ້ຳທາ ໄດ້ຂຶ້ນຜ່ານເອກະສານທິດທາງ ແລະ ເປົ້າໝາຍການສ້າງແຂວງເປັນຫົວໜ່ວຍຍຸດທະສາດ, ສ້າງເມືອງເປັນຫົວໜ່ວຍເຂັ້ມແຂງຮອບດ້ານ ແລະ ສ້າງບ້ານເປັນຫົວໜ່ວຍພັດທະນາ. ການສ້າງແຂວງເປັນຫົວໜ່ວຍຍຸດທະສາດ ໝາຍເຖິງແຂວງຕ້ອງເປັນຫົວໜ່ວຍຍຸດທະສາດ ດ້ານການກໍ່ສ້າງພັກ, ພະນັກງານ, ດ້ານການປົກຄອງ ແລະ ການບໍລິຫານລັດ, ໃນດ້ານການຊຸກດັນຂະຫຍາຍຕົວຂອງເສດຖະກິດແຫ່ງຊາດ ໂດຍມີຍຸດທະສາດ ແລະ ມີແຜນພັດທະນາ, ມີທິດກຳນົດໃນການຂຸດຄົ້ນ, ເສີມຂະຫຍາຍທ່າແຮງໃນດ້ານຕ່າງໆ ທີ່ມີຢູ່ພາຍໃນທ້ອງຖິ່ນຂອງຕົນເອງ, ດ້ານການຄຸ້ມຄອງຂຸດຄົ້ນ ແລະ ນຳໃຊ້ຊັບພະຍາກອນທຳມະຊາດ, ຊັບສິນຂອງລັດ, ພື້ນຖານໂຄງລ່າງດ້ານເສດຖະກິດສັງຄົມ, ພື້ນຖານວັດຖຸເຕັກນິກ, ປົກປັກຮັກສາສິ່ງແວດລ້ອມ ແລະ ແຂວງຕ້ອງເປັນຫົວໜ່ວຍຍຸດທະສາດ ດ້ານການຄຸ້ມຄອງວັດທະນະທຳສັງຄົມ ແລະ ການພັດທະນາຊັບພະຍາກອນມະນຸດ. ການສ້າງເມືອງເປັນຫົວໜ່ວຍເຂັ້ມແຂງຮອບດ້ານມີ ດ້ານກໍ່ສ້າງພັກ, ພະນັກງານ, ດ້ານການປົກຄອງ, ຄຸ້ມຄອງບໍລິຫານ, ດ້ານເສດຖະກິດການເງິນ, ຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ແລະ ດ້ານວັດທະນະທຳສັງຄົມ. ສ້າງບ້ານເປັນຫົວໜ່ວຍພັດທະນາ ຕ້ອງສຸມໃສ່ໃນສີ່ດ້ານຄື ບ້ານພັດທະນາຕ້ອງມີລະບົບການເມືອງການປົກຄອງ, ປະຊາທິປະໄຕປະຊາຊົນທີ່ເຂັ້ມແຂງ, ສົ່ງເສີມການຜະລິດເປັນສິນຄ້າ ແລະ ການບໍລິການເປັນວຽກງານໃຈກາງຂອງການສ້າງບ້ານພັດທະນາ, ຕິດພັນກັບການປົກປັກຮັກສາຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ, ຕ້ອງພັດທະນາຂົງເຂດວັດທະນະທຳສັງຄົມ ແລະ ຕ້ອງຮັບປະກັນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານ, ຢູ່ຮາກຖານໃຫ້ໄດ້ບ້ານປ້ອມໝັ້ນ ແລະ ກຸ່ມບ້ານສູ້ຮົບຕິດລຽນ. ພ້ອມນັ້ນໄດ້ຜ່ານຂໍ້ຕົກລົງຂອງທ່ານເຈົ້າແຂວງ ວ່າດ້ວຍການກຳນົດເອົາເມືອງ, ບ້ານເປົ້າໝາຍພັດທະນາ ແລະ ການສ້າງບ້ານໃຫຍ່ໃຫ້ກາຍເປັນຕົວເມືອງນ້ອຍໃນຊົນນະບົດປີ 2017 ຫາ 2020. ເມືອງສິງໄດ້ກຳນົດເອົາບ້ານພັດທະນາໃນປີ 2017 ຄື ບ້ານຫ້ວຍນ້ຳແດງ, ບ້ານຫຼັກຄຳ, ບ້ານຫ້ວຍລ້ອງເກົ່າ ແລະ ບ້ານຫ້ວຍລ້ອງໃໝ່. ການສ້າງບ້ານໃຫຍ່ໃຫ້ເປັນຕົວເມືອງນ້ອຍໃນຊົນນະບົດ ເມືອງສິງປະກອບມີສີ່ບ້ານຄື ບ້ານມອມ, ບ້ານພູດອນທັນ, ບ້ານດອນໃໝ່ ແລະ ບ້ານໂຮມໄຊ. ພ້ອມນັ້ນຜູ້ເຂົ້າຮ່ວມຍັງໄດ້ປະກອບຄຳຄິດຄຳເຫັນ ເພື່ອນຳເອົາແນວທາງໄປຈັດຕັ້ງປະຕິບັດວຽກງານໃຫ້ປາກົດຜົນເປັນຈິງໃນປີ 2020. ໂອກາດຕອນທ້າຍຂອງກອງປະຊຸມ, ທ່ານ ຄຳຜາຍ ເສົາຈັນທາ ກຳມະການພັກແຂວງ, ເລຂາພັກເມືອງ, ເຈົ້າເມືອງເມືອງສິງ ໄດ້ໃຫ້ກຽດໂອ້ລົມ ພ້ອມທັງໃຫ້ທິດຊີ້ນຳໃນການຈັດຕັ້ງປະຕິບັດ, ພ້ອມທັງຮຽກຮ້ອງໃຫ້ທຸກຂະແໜງການຂອງເມືອງ ປະສານສົມທົບອອກແບບໂຄງການລະອຽດ, ນຳໃຊ້ທ່າແຮງທີ່ມີຢູ່ ແລະ ຍາດແຍ່ງທຸກການຊ່ວຍເຫຼືອໃນການພັດທະນາເມືອງ, ບ້ານ ໃຫ້ສາມາດບັນລຸໄດ້ຕາມຄາດໝາຍທີ່ກຳນົດໄວ້.